ປາເຕົ້ານີ້ເດີ ປາເຕົ້ານີ້ ປານ້ຳເຄັມເນາະ. ອັນນີ້ປານິນ ປານິນທີ່ເຈົ້າຂອງງານເພິ່ນອອກໄປຊື້ແຕ່ຫວຽດພຸ້ນໃດ໋. ໄກ່ທີ່ເຂົາເຈົ້າລົກຂົນຮຽບຮ້ອຍ ເຂົາຫ້ອຍໄວ້ເນາະ. ລວມທັງໝົດໄກ່ທີ່ເພິ່ນຊື້ນີ້ແມ່ນ 50 ປາຍໂຕ. ສາມບ່ອນ ບ່ອນທີ່ເພິ່ນຫ້ອຍໄວ້. ອັນນີ້ແມ່ນໝາກມາດ ໝາກມາດ ຫຼືວ່າໝາກແຄນ. ໝາກເຜັດທີ່ເຮົາຕຳ ເຮົາຊົມກັບປານີ້ແຫຼະ. ເຄື່ອງໃນໄກ່. ໄກ່ອີກໝໍ້ໜຶ່ງ. ເອີນະ ຂ້ອຍວ່າເລີຍໃສ່ ປາເຕົ້ານີ້ເດີ ປາເຕົ້ານີ້. ເອີ ເຮີ້ຍ ມີຕັກ ເອົາດູເລມີໃສ່ຍັງດູນຸ ເອີ ເຈົ້າ ເອີ ຢາກເອົາ ເອີ ກິນກະ ຈ້າ ແຍະ. ປານ້ຳເຂັ້ມເນາະ. ຍັງເຫ່ຍບໍ່ໄດ້. ໂອ້ ພໍດີເຕັມໝໍ້ເລີຍ. ພໍດີເລີຍ ເບສ ເຕັມໝໍ້ເລີຍ. ດັງໄຟສາມບ່ອນ ເພື່ອເຮົາຈະຕົ້ມຊີ້ນ ຫຼືວ່າປາ. ເບົາເປືອກຍໍໝໍ້ຄືຊິບໍ່ໄຫວແລ້ວ. ໂອ້ຍ ເກືອບບໍ່ລອດພີ່ນ້ອງເອີຍ ໜັກອີ່ຫຼີ. ໃສ່ເຂົ້າປະອັນນັ້ນ ຄວາຍ ຫົວຄວາຍ. ສານໄຊນີ້ ເບິ່ງ FC ທຸກຄົນນີ້ ຖືກບໍ່ເຮົາສານນີ້? ສະບາຍດີ ເອື້ອຍນົນກໍເຕັມກໍບອກກຳລັງໃຈ. ພາສາໂຕເອີ້ນອາຣວງນີ້ ພາສາລາວເອີ້ນໄຊ. ຖ່າຍບໍ່ເຮີ້ຍໜຸ່ມ ກຳລັງຈະ ເອົາໄມ້ຖ່າຍຈັກໂຄມບໍ່? ຄືຖ່າຍເອີຍຈ້າ. ນີ້ນາງເອກດອກ. ໄງທັນທາຍເທດ ຍາມຕອນເທດ ພິເສດກູຈູຈາຈາໃຫ້ໄງແຕ່ງໃຈ. ນີ້ເຮົາປົງເຂົ້າປຸ້ນນີ້ ມັນສຸກແລ້ວ ຫຼັງຈາກສຸກແລ້ວນີ້ເຮົາກໍລ້າງ ລ້າງ ລ້າງແລ້ວກໍເຮັດເຫຍື່ອເນາະທຸກຄົນ. ນີ້ກໍເຮົາຈະຖອກເລີຍນະທຸກຄົນ ບໍ່ມີແນວຕັກ ເຮົາກໍຖອກເລີຍເນາະ. ລ້າງ ລ້າງ ລ້າງ. ຫຼັງຈາກຖອກແລ້ວເຮົາກໍຈະລ້າງ ເຮົາກໍຈະລ້າງ. ນີ້ເຮົາຈະລ້າງເນາະທຸກຄົນ. ໄປເນາະ ເຮົາຈະຕົ້ມປາເນາະ ກໍໃສ່ລົງໄປ. ໂຕນີ້ເຮົາຊິໃສ່ເຫຍື່ອເນາະທຸກຄົນ. ເຮົາເຮັດເຫຍື່ອປາ ປາຈີມເຂົາເອີ້ນເນາະ ພາສາເຮົາກໍບໍ່ຮູ້ຈັກພາສາ. ໄກ່ທີ່ເຂົາເຈົ້າຕົ້ມເປັນໂຕນີ້ກະໄດ້ 20 ໂຕເນາະ. ງານນີ້ກະຄືກັນກັບງານທີ່ເຮົາເຮັດໃຫ້ນ້ອງຍິງຫັ້ນແຫຼະ. ອັນນີ້ແມ່ນຊີ້ນສັດປ່າທີ່ອັນນ້ອງເຂີຍເພິ່ນເອົາມາໃຫ້ກ່ອນ ໃຫ້ເຮົາແບ່ງກັນກິນ ທີມງານທີ່ມາຊ່ວຍງານເພິ່ນນີ້ແຫຼະ. ບໍ່ມີເຫຼັກປີ້ງ ເອົາອັນນັ້ນພັດລົມມາໃສ່. ເຍືອເຂົ້າປຸ້ນ ເຂົາເຈົ້າຈະເຮັດສີສັນກະໜ້າກິນຢູ່. ຮຽບຮ້ອຍ ເຈົ້າແບ່ງຊື່ ມີແຕ່ອ່ານລາຍຊື່ມາຮັບເອົາແຕ່ລະຄອບຄົວທີ່ມາຊ່ອຍງານເພິ່ນ. ເອີເລີຍ. ເຈົ້າກຳລັງກິນເຂົ້າປຸ້ນ ທຸກຄົນທີ່ມາຊ່ອຍງານກິນເຂົ້າທ່ຽງ. ເລີ່ມປຸງແຈ່ວບັດນີ້. ອ້າວ ປູຜ້າບັດ ເຮົານັ່ງຢູ່ກະລາງເຮືອນນີ້ແຫຼະ ຢູ່ນີ້ມັນເຢັນ ຢູ່ເທິງເຮືອນນີ້ອາກາດນີ້ຄ່ອນຂ້າງຮ້ອນ. ກຳລັງມອບຮັບເຄື່ອງ. ພິທີມອບຮັບຄວາຍ ຄວາຍນີ້ແມ່ນຂອງນ້ອງເຂີຍ ມອບໃຫ້ພໍ່ເຖົ້າ. ແຕ່ງພາເຂົ້າເພື່ອເຮົາກິນເຂົ້າ. ເຂົາເຈົ້າກຳລັງແບ່ງຊີ້ນໝູທີ່ນ້ອງເຂີຍເອົາມາໃຫ້ພໍ່ເຖົ້າ. ພໍລວມແລ້ວນີ້ ທັງພໍ່ເຖົ້າ ແລະກະນ້ອງເຂີຍເຮົາກະໄດ້ຊ່ວຍງານທັງສອງຄອບຄົວເລີຍ ສະເພາະງານນີ້. ສ່ວນທີ່ເຫຼືອໃນກະຊາມນີ້ແມ່ນປະໄວ້ ເຂົາເຈົ້າເຮັດຂອງແຕ້ມ. ເຂົ້າປາອາຫານທີ່ເຮົາເອົາມາຈາກເຮືອນຂອງພໍ່ເຖົ້າ ມາແບ່ງປັນຢູ່ເຮືອນຂອງລູກເຂີຍເພິ່ນ ກໍຄືນ້ອງຊາຍຂອງເຮົານີ້ແຫຼະ ລູກເຂີຍຂອງເພິ່ນ. ທາງນີ້ເຮົາກໍໄດ້ຊ່ວຍ ທາງນັ້ນກໍໄດ້ຊ່ວຍ ຊ່ວຍເບິດທັງສອງຄອບຄົວ. ເຮົາແບ່ງເຂົ້າປຽກແລ້ວ ໃຫ້ເຂົາເຈົ້າມາຮັບ.